ສະບາຍດີເພື່ອນໆເນາະ ຈາກອາລີຟາມ. ມື້ນີ້ຈະມາສອນວິທີການກ່ຽວຫຍ້າຫວານ ຫຼືວ່າຫຍ້າເນເປຍເນາະ ເພື່ອໄປໃຫ້ສັດເນາະ. ກະມີລູກຄ້າຄົນໜຶ່ງເພິ່ນເຂົ້າມາຊື້ເຄື່ອງນຳເຮົາ ແລ້ວເພິ່ນເຫັນວິທີການກ່ຽວຫຍ້າຂອງເຮົາ ແລ້ວເພິ່ນເລີຍຕົກໃຈເນາະ. ເພາະວ່າແຕ່ລະເທື່ອເວລາທີ່ເພິ່ນກ່ຽວນະ ເພິ່ນກ່ຽວເອົາທັງກໍເລີຍເນາະ ແລະໃຫ້ໂຕແໜງນະມັນແຕກຂຶ້ນມາໃໝ່ເນາະ. ສະນັ້ນມັນຄືວິທີກ່ຽວທີ່ຜິດເພື່ອນໆເນາະ. ເພາະວ່າເວລາເຮົາກ່ຽວກໍນີ້ຈະ ເພື່ອແໜງມັນຊິແຕກອອກມານີ້ ມັນໃຊ້ເວລາດົນເນາະ. ແຕ່ວິທີກ່ຽວທີ່ຖືກຕ້ອງແມ່ນເຮົາກ່ຽວເອົາແຕ່ໃບມັນເດີເພື່ອນໆເນາະ, ກ່ຽວເອົາຍອດມັນເນາະ ໂດຍຈັບເອົາອັນນັ້ນ ຈັບເອົາຍອດຂອງມັນມາລວມໃສ່ກັນ. ເພາະວ່າເຮົາຈັບແບບນີ້ນີ້ ອາທິດໜຶ່ງເຮົາກໍຈະໄດ້ກ່ຽວ ກ່ຽວໝູນວຽນໄປເລີຍເຈົ້າເນາະ. 5 ວັນ 7 ວັນກໍໄດ້ກ່ຽວອີກ, 5 ວັນ 7 ວັນກໍໄດ້ກ່ຽວອີກ. ແຕ່ຖ້າເຮົາໄປກ່ຽວເປັນກໍເລີຍ ໃຫ້ແໜງມັນແຕກອອກມາ ບາງເທື່ອໃຊ້ເວລາເປັນເດືອນເນາະ. ນີ້ມັນໃຊ້ເວລາຢູ່ໝ່ອງນັ້ນ. ລອງມາເບິ່ງວິທີການກ່ຽວແບບໃດເນາະ. ຫຍັບມາເບິ່ງໃກ້ໆເນາະ. ກະມີ ອັນນີ້ແມ່ນຫຍ້າຫວານເນາະ, ຫຍ້າຫວານອິດສະຣາເອວເນາະ. ກະມີແຕ່ຮວບຂຶ້ນມາຈັ່ງຊີ້ເນາະເພື່ອນໆ ເນາະ. ງ່າຍໆໜຶ່ງດອກເນາະ. ເຮົາກ່ຽວເນາະ ມາເບິ່ງບ່ອນໃກ້ໆເນາະ, ມາເບິ່ງໃກ້ໆເດີ. ນີ້ ຫຍັບເຂົ້າມາໃກ້ໆເນາະ. ບ່ອນເຮົາກ່ຽວນີ້ນະ ນີ້ ເຮົາຈະໄປກ່ຽວໃສ່ຍອດແບບນີ້ມັນ. ຖ້າເຮົາໄປກ່ຽວໃສ່ຍອດແບບນີ້ ບາງເທື່ອເວລາມັນເກີດຂຶ້ນມານີ້ ມັນຈະດ່ຽວ ມັນຈະອັນນັ້ນ ຄິ້ວຄົດໆງໍໆເນາະ. ເຮົາກ່ຽວພະຍາຍາມຫຍັບຫ່າງອອກຈາກຍອດມັນໜ້ອຍໜຶ່ງເນາະ. ອັນນີ້ແມ່ນວິທີການກ່ຽວຫຍ້າຫວານ ຫຍ້າເນເປຍ. ຢ່າໄປກ່ຽວກໍມັນເດັດຂາດເລີຍເດີເຈົ້າເດີ. ອັນນີ້ອີກປະມານທິດໜຶ່ງນີ້ ເຮົາກໍສາມາດເອົາໄປກ່ຽວໄດ້ແລ້ວ. ກ່ຽວຕື່ມອີກໃຫ້ງົວໃຫ້ຄວາຍໃຫ້ອັນນັ້ນ ເປັດໄກ່ກິນໄດ້ແລ້ວເນາະ. ງ່າຍໆໜຶ່ງດອກເຈົ້າ. ຫຍ້າຫວານນີ້ໂປຣຕີນຄ່ອນຂ້າງຫຼາຍເນາະເຈົ້າ, 23.7% ໂປຣຕີນຫຍ້າຂອງມັນ. ກ່ຽວແລ້ວກໍໄປບົດເນາະ, ໃສ່ເຄື່ອງບົດເຈົ້າ, ເຄື່ອງບົດຫຍ້າຫຍັງ. ຢ່າລືມແທ້ໆ ເວລາກ່ຽວເນາະ ເຮົາຢ່າໄປກ່ຽວເອົາກໍມັນເດັດຂາດເນາະ, ເຮົາກ່ຽວແຕ່ຍອດມັນເດີເຈົ້າເດີ. ອີກປະມານທິດໜຶ່ງ ຝຸ່ນນ້ຳດີເນາະ, ອົດນ້ຳໄດ້ດີກັບມີຝຸ່ນເຈົ້າເນາະ, ມັນກໍໃຫ້ຜົນຜະລິດເຮົາອີກເຈົ້າ. ເຮົາກໍມາກ່ຽວໃໝ່ເຈົ້າ, ເຮັດແບບນີ້ໝູນວຽນໄປຕະຫຼອດເຈົ້າ. ອັນນີ້ຊິເອົາໄປເກືອໄກ່ງວງ. ໄກ່ນີ້ມັກສຸດ ພວກໄກ່ງວງໄກ່ຫຍັງນີ້ເນາະ. ມີຈັກກະໃສ່ຈັກຈະດີເນາະ, ໃສ່ຈັກບົດຫຍ້ານະເພື່ອນໆເນາະ. ຕິດກໍຫຼາຍ ພວກຫຍ້ານ້ຳຫວານນີ້, ຫຍ້າຫວານ ຫຍ້າເນເປຍ. ເນາະ ເຫັນບໍ່ເພື່ອນເນາະ, ອີກທິດໜຶ່ງເກັບໄດ້ອີກເນາະ, ສະບາຍງ່າຍໆ. ເອົາ ລະພົບກັນວິດີໂອໜ້າເນາະເຈົ້າເນາະ.